ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດ ຄັ້ງທີ 12 ຈະເປີດຂຶ້ນຢ່າງເປັນທາງການໃນລະຫວ່າງວັນທີ 28 ຫາ 29 ເມສາທີ່ວ່າຈະມາເຖິງນີ້. ເພື່ອເປັນການຕີລາຄາສູງຕໍ່ໝາກຜົນຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງຜ່ານມາ, ຊອກໃຫ້ເຫັນດ້ານດີທີ່ຈະຕ້ອງສືບຕໍ່ເສີມຂະຫຍາຍ ແລະ ຂໍ້ຄົງຄ້າງທີ່ຈະຕ້ອງໄດ້ປັບປຸງແກ້ໄຂ. ດັ່ງນັ້ນ, ມາໃນວັນທີ 22 ເມສາ 2026 ທ່ານ ລາວ ປາວຊົງ ນະວົງໄຊ ຮອງປະທານສູນກາງແນວລາວສ້າງຊາດ ຜູ້ປະຈຳການ ພ້ອມດ້ວຍຄະນະ ໄດ້ຖະແຫຼງຂ່າວຕໍ່ສື່ມວນຊົນໃຫ້ຮູ້ວ່າ ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ຈະເປີດຂຶ້ນໃນລະຫວ່າງວັນທີ 28 ຫາ 26 ເມສາທີ່ຈະມາເຖິງນີ້ ທີ່ຫໍປະຊຸມແຫ່ງຊາດຫຼັກ 6 ນະຄອນຫຼວງຈັນ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງແນວລາວສ້າງຊາດຄັ້ງນີ້ ບໍ່ພຽງແຕ່ແມ່ນການສະຫຼຸບຕີລາຄາການເຄື່ອນໄຫວໃນໄລຍະ 5 ປີຜ່ານມາ, ແຕ່ຍັງແມ່ນບາດກ້າວບຸກທະລຸໃໝ່ໃນການວາງທິດທາງຍຸດທະສາດ ເພື່ອຮັດແໜ້ນຄວາມສາມັກຄີເປັນປຶກແຜ່ນ ແລະ ການທົບທວນຄືນຕີລາຄາໝາກຜົນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ່ຜ່ານມາ, ຊອກຫາດ້ານດີທີ່ຈະຕ້ອງສືບຕໍ່ເສີມຂະຫຍາຍ ແລະ ຂໍ້ຄົງຄ້າງທີ່ຈະຕ້ອງໄດ້ປັບປຸງແກ້ໄຂ, ວິໄສທັດໃໝ່, ກຳນົດແຜນຍຸດທະສາດໃນການເຕົ້າໂຮມຄວາມສາມັກຄີ, ບັນດາຊັ້ນຄົນ, ຊົນເຜົ່າ, ສາສະໜາ ແລະ ເພດໄວ, ນັບທັງພີ່ນ້ອງເຊື້ອຊາດລາວຢູ່ຕ່າງປະເທດ ໃຫ້ກາຍເປັນພະລັງແຫ່ງສັງລວມໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ມື້ນີ້ພວກຂ້າພະເຈົ້າຕາງໜ້າໃຫ້ແກ່ອະນຸກຳມະການກະກຽມ ແລະ ດຳເນີນກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ກະດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ປີ 2026 ນີ້ ເຊິ່ງເປັນປີທີ່ມີຄວາມໝາຍສຳຄັນທາງປະຫວັດສາດ, ເຊິ່ງພວກເຮົາໄດ້ຮັບຮູ້ນຳກັນແລ້ວວ່າ ຕະຫຼອດໄລຍະຜ່ານມາ ແມ່ນພວກເຮົາໄດ້ດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດ, ກອງປະຊຸມໃຫຍ່ຂອງພັກ, ຜູ້ແທນທົ່ວປະເທດຂອງພັກທີ່ຜ່ານມາ. ຫຼັງຈາກນັ້ນແມ່ນພວກເຮົາກໍໄດ້ດຳເນີນກອງປະຊຸມປະຖົມມະລຶກສະພາແຫ່ງຊາດໄດ້ສຳເລັດ. ອັນນີ້ລ້ວນແລ້ວແຕ່ເປັນເຫດການປະຫວັດສາດ. ພ້ອມກັນນີ້ກອງປະຊຸມລັດຖະບານກໍໄດ້ຈັດຕັ້ງປະຕິບັດຢ່າງເປັນຂະບວນການຟົດຟື້ນ. ຮອດມື້ນີ້ແມ່ນຄະນະກຳມະການກະກຽມໄດ້ດຳເນີນກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ໄດ້ມີການຫາກະກຽມ ເພື່ອຈະໄດ້ຂຶ້ນມາຖະແຫຼງຂ່າວ ແຈ້ງໃຫ້ບັນດາສື່ມວນຊົນລາວ, ແຈ້ງໃຫ້ບັນດາເພື່ອນມິດຍຸດທະສາດ, ແຈ້ງໃຫ້ບັນດາເພື່ອນມິດສາກົນໄດ້ຮັບຮູ້ວ່າ ພວກຫາກະກຽມ ແລະ ຈະໄດ້ດຳເນີນກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ໃນລະຫວ່າງວັນທີ 28 29 ເມສາ 2026 ນີ້. ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດຄັ້ງທີ 12 ນີ້ ເຊິ່ງເປັນບາດກ້າວບຸກທະລຸອັນໜຶ່ງ ເຊິ່ງເປັນການເປີດກວ້າງຄວາມສາມັກຄີອັນທີ່ສຳຄັນໃຫ້ແກ່ພໍ່ແມ່ປະຊາຊົນລາວບັນດາເຜົ່າ ແມ່ນການກຳນົດວິໄສທັດເພື່ອຮັດແໜ້ນຄວາມສາມັກຄີປອງດອງຂອງທຸກຊັ້ນຄົນ, ທຸກຊົນເຜົ່າ, ສາສະໜາ, ພີ່ນ້ອງເຊື້ອຊາດລາວຢູ່ຕ່າງປະເທດ ທີ່ໃຫ້ການເປັນກຳລັງແຮງສັງລວມໃນການພັດທະນາປະເທດຊາດຕະຫຼອດໄລຍະຜ່ານມາ. ພ້ອມກັນນີ້ແມ່ນພວກເຮົາກໍໄດ້ຫາກະກຽມ ເຊິ່ງໄດ້ປະກອບມີຢູ່ໃນຫົກອະນຸກຳມະການ. ມາຮອດປັດຈຸບັນນີ້ ບັນດາອະນຸກຳມະການດັ່ງກ່າວກໍໄດ້ກຽມພ້ອມໃນການຫາກະກຽມ ໂດຍສະເພາະກໍແມ່ນດ້ານບຸກຄະລາກອນ ແລະກໍກົດລະບຽບຂອງແນວລາວສ້າງຊາດ. ພ້ອມກັນນີ້ກໍໄດ້ຫາກະກຽມບັນດາເນື້ອໃນປິ່ນອ້ອມກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ຂອງພວກເຮົາ. ພ້ອມກັນນີ້ ຄາດຄະເນວ່າພວກເຮົາຈະໄດ້ມີຜູ້ທີ່ເຂົ້າຮ່ວມກອງປະຊຸມເທື່ອນີ້ ແມ່ນປະມານ 600 ກວ່າທ່ານ ຢູ່ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ. ພ້ອມກັນນີ້ແມ່ນພວກເຮົາກໍຈະໄດ້ຕີລາຄາຄືນ ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດໃນຄັ້ງທີ 11 ຜ່ານມາ. ພ້ອມກັນນີ້ພວກເຮົາຈະໄດ້ວາງຄາດໝາຍໃນການຈັດຕັ້ງປະຕິບັດ 5 ປີຕໍ່ໜ້າ ເພື່ອເຮັດໃຫ້ພວກເຮົາໄດ້ສົມທຸກສະຕິກຳລັງແຮງ ເພື່ອໄດ້ສືບຕໍ່ຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິດັ່ງກ່າວໃຫ້ປາກົດຜົນເປັນຈິງ. ສະນັ້ນ ມື້ນີ້ຄະນະຮັບຜິດຊອບກອງປະຊຸມ ພວກເຮົາຈຶ່ງໄດ້ຂຶ້ນມາຖະແຫຼງຂ່າວໃຫ້ສື່ມວນຊົນໄດ້ຮັບຊາບ, ໃຫ້ປະຊາຊົນບັນດາເຜົ່າ, ພໍ່ແມ່ພີ່ນ້ອງຮ່ວມຊາດ, ພະນັກງານທະຫານຕຳຫຼວດໃນຂອບເຂດທົ່ວປະເທດໄດ້ຮັບຮູ້. ພ້ອມກັນນີ້ກໍແມ່ນໄດ້ແຈ້ງໃຫ້ເພື່ອນມິດຍຸດທະສາດ, ເພື່ອນມິດສາກົນໄດ້ຮັບຮູ້ຢ່າງເປັນທາງການວ່າ ພວກເຮົາຈະໄດ້ດຳເນີນກອງປະຊຸມຕາມທີ່ໄດ້ກ່າວມາຂ້າງເທິງນັ້ນ. ຕໍ່ກັບກອງປະຊຸມແນວລາວສ້າງຊາດເທື່ອນີ້ ແມ່ນເຊິ່ງເປັນການເປີດກວ້າງ ແລະ ກໍເປັນການບຸກທະລຸ ເຮັດໃຫ້ວຽກງານແນວລາວສ້າງຊາດ ກໍຄືວຽກງານເຕົ້າໂຮມຄວາມສາມັກຄີນີ້ ກາຍເປັນອັນທີ່ມີຄຸນນະພາບໃນອະນາຄົດນີ້. ສະນັ້ນ ກອງປະຊຸມທີ່ມີຄວາມໝາຍສຳຄັນນີ້ ຈຶ່ງໄດ້ຮຽກຮ້ອງໃຫ້ພໍ່ແມ່ພີ່ນ້ອງຮ່ວມຊາດລາວທັງເບິດ ຈົ່ງໄດ້ພ້ອມກັນໃຫ້ການສະໜັບສະໜູນ ຮ່ວມໄມ້ຮ່ວມມື ໂດຍສະເພາະແມ່ນສ້າງຂະບວນການຕ່າງໆ ທີ່ໄດ້ແກ້ໄຂບັນຫາປາກົດການຫຍໍ້ທໍ້ຢູ່ໃນສັງຄົມ, ຮັກສາຄວາມເປັນລະບຽບຮຽບຮ້ອຍໃນສັງຄົມ ໃນຊ່ວງໄລຍະທີ່ພວກເຮົາໄດ້ດຳເນີນກອງປະຊຸມນີ້. ພ້ອມນີ້ກໍແມ່ນຮຽກຮ້ອງມາຍັງພະນັກງານທະຫານຕຳຫຼວດ ພໍ່ແມ່ພີ່ນ້ອງທັງເບິດໃນຂອບເຂດທົ່ວປະເທດ ວ່າໄດ້ໃຫ້ການສະໜັບສະໜູນ ແລະ ກະຜູ້ທີ່ມີເງື່ອນໄຂເປົ້າໝາຍທີ່ໄດ້ສາມາດເຊີນເຂົ້າຮ່ວມກອງປະຊຸມຢ່າງເປີດກວ້າງ ໃນທຸກເພດໄວ, ທຸກຊັ້ນຄົນ, ທຸກເຜົ່າ ຕາມທີ່ກຳນົດໄວ້ຢູ່ໃນລະບຽບຂອງກອງປະຊຸມໃຫຍ່ໃນເທື່ອນີ້. ສະນັ້ນ ເພື່ອເຮັດໃຫ້ພວກເຮົາເສີມຂະຫຍາຍມູນເຊື້ອສາມັກຄີ, ສ້າງຜົນງານອັນລ້ຳຄ່າໃຫ້ແກ່ກອງປະຊຸມໃນເທື່ອນີ້. ພ້ອມກັນນີ້ ຂໍໃຫ້ພວກເຮົາທັງຮ່ວມແຮງຮ່ວມໃຈປະກອບສ່ວນເງື່ອນໄຂ ເພື່ອວັດທະນະຖາວອນ ແລະ ສ້າງສາພັດທະນາປະເທດຊາດຂອງພວກເຮົາໃຫ້ຈະເລີນຮຸ່ງເຮືອງຂຶ້ນເລື້ອຍໆ. ພວກເຮົາໄດ້ກຽມຄວາມພ້ອມແລ້ວສຳລັບເອກະສານຕ່າງໆ ແລະ ກະຄຳຂວັນທີ່ພວກເຮົາກໍຈະໄດ້ຕິດ ເຊິ່ງເປັນຂະບວນການໜຶ່ງໃຫ້ແກ່ການຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ໃນເທື່ອນີ້. ກອງປະຊຸມໃຫຍ່ຄັ້ງນີ້ແມ່ນການຢືນຢັນເຖິງຄວາມເປັນຜູ້ແທນແໜ້ນໜາຂອງຊາດລາວ. ຂໍເຊີນຊວນບັນດາພໍ່ແມ່ພີ່ນ້ອງຈົ່ງໄດ້ຕິດຕາມຂ່າວສານ ແລະ ກອງປະຊຸມໃນເທື່ອນີ້ ເພື່ອເຮັດໃຫ້ກອງປະຊຸມພວກເຮົາໄດ້ດຳເນີນຕາມວາລະທີ່ໄດ້ກຳນົດຢ່າງຈົບງາມ. ໂອກາດທີ່ມີຄວາມໝາຍສຳຄັນນີ້ ແລະ ຂໍຖືໂອກາດນີ້ອວຍພອນໄຊອັນປະເສີດໄປຍັງການນຳພັກລັດ, ພະນັກງານທະຫານຕຳຫຼວດ, ພໍ່ແມ່ພີ່ນ້ອງຮ່ວມຊາດທັງເບິດ ຈົ່ງມີສຸຂະພາບເຂັ້ມແຂງ ເພື່ອສະໜັບສະໜູນໃຫ້ແກ່ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ຂອງພວກເຮົາ ໃຫ້ໄດ້ບັນລຸຈຸດປະສົງຕາມລະດັບຄາດໝາຍ. ຂໍຂອບໃຈ. ທ່ານຮອງປະທານສູນກາງແນວລາວສ້າງຊາດຍັງໃຫ້ຮູ້ຕື່ມວ່າ ມາຮອດປັດຈຸບັນພວກເຮົາໄດ້ອອກນິຕິກຳຕ່າງໆ ແລະ ໄດ້ແຕ່ງຕັ້ງແບ່ງຄວາມຮັບຜິດຊອບໃຫ້ແຕ່ລະອະນຸກຳມະການ ໂດຍມີຫົກອະນຸກຳມະການ ເປັນຕົ້ນ ອະນຸກຳມະການເນື້ອໃນ ແລະ ກອງເລຂາ, ອະນຸກຳມະການບຸກຄະລາກອນ, ວຽກງານໂຄສະນາ, ປຸກລະດົມຂະບວນການ, ອະນຸກຳມະການພິທີການ ແລະ ສະຖານທີ່, ອະນຸກຳມະການເສດຖະກິດ ແລະ ອະນຸກຳມະການປ້ອງກັນຄວາມສະຫງົບ ແລະ ສຸຂະພາບ.